ສານຕໍ່ກຳໄລ EP ທີ 5 ມາຮອດແລ້ວເນາະ. ຕອນນີ້ກຳໄລເຮົາຢູ່ທີ່ 137.2 ເນາະ. ມາ ເຮົາຈະເທຣດປັ່ນໄປຕໍ່ເນາະ. ມາລຸ້ນເບິ່ງນຳກັນ. ຕອນນີ້ເຮົາຢູ່ BNB ເນາະ, ກຣາຟຂອງ BNB. ມາ ດຽວຈະເທຣດຕາມເທັກນິກເກົ່າເທັກນິກເດີມເນາະ, 800,000 ລ້ານເຮົາ Balance of Power ເນາະ. ມາ ເປັນເທັກນິກທີ່ວ່າງ່າຍໆ ສາມາດສ້າງກຳໄລໄດ້ເນາະ. ມາ ດຽວຈະເອົາປາຍໄປເລີຍເນາະ, 7.2 ເນາະ. ມາ ພາດບໍ່ເກີນງົບ ມີກຳໄລແນ່ນອນເນາະ. ບໍ່ແມ່ນງົບເນາະ, ກຳໄລເຮົາໄດ້ມາເນາະ, ຈາກກຳໄລ 54 ຂຶ້ນມາຮອດ 137 ແລ້ວເນາະ. ມາ ຕອນນີ້ກຳລັງເປັນຂຽວງາມໆເນາະ. ໂອ້ ເທັກນິກເຮົາຊີ້ລົງມາເນາະ. ມາ ຈັດຊື້ຂຶ້ນໄປເລີຍ. ຊີ້ລົງຈະຊື້ເນາະ, ຊີ້ຂຶ້ນຈະຂາຍເນາະ. ເທັກນິກງ່າຍໆເນາະ. ນີ້ແດງພັກໂຕພ້ອມ ອໍເດີນີ້ ວ່າຈັ່ງໃດ? ວ່າຈັ່ງໃດ ອໍເດີນີ້ ຂຶ້ນຕໍ່ໄດ້ບໍ່? ແດງພັກໂຕແບບນີ້ ໂອກາດທີ່ຈະສະຫຼັບຂຶ້ນໄປມີເນາະ, ແຕ່ວ່າໂອກາດທີ່ຈະລົງມາມີຄືກັນ. ທຸກຢ່າງເປັນໄປໄດ້ເນາະ. ແຕ່ກໍມາລຸ້ນເບິ່ງນຳກັນ ວິນາທີສຸດທ້າຍພຸ້ນເນາະ ຕັດສິນເນາະ, ເພາະວ່າທາມເຟຣມ 30 ວິນີ້ມັນຍັງບໍ່ເບິດເວລາເນາະ. ມາ 10 ວິສຸດທ້າຍ ວ່າຈັ່ງໃດ? ອຸ້ຍ ຈະເປັນແດງຫຼືເປັນຂຽວ? ຂຽວໄດ້ບໍ່? ສອງ ຕຶບ ໂອ້ຍ ເປັນແດງຈ້ອຍເນາະ. ມາ ຄູນເງິນ ມາ ໄປ 20 ເລີຍເນາະ, ເພາະວ່າເຮົາເອົາກຳໄລມາເທຣດ, ກຳໄລມາເທຣດ ເປັນສາມແດງບໍ່ ອໍເດີນີ້? ເປັນສາມແດງນີ້ຈະຊື້ອີກບາດໜຶ່ງເນາະ, ສູດສາມແດງຂຽວໜຶ່ງເນາະ. ມາ ຈັດໄປ ຊື້ອີກບາດໜຶ່ງ ຊື້ອີກບາດໜຶ່ງ ຊື້ອີກບາດໜຶ່ງ. ມາ ອໍເດີນີ້ວ່າຈັ່ງໃດ? ມາ ອູ້ ເປັນຂຽວຊ້ຳ. ມາ ຂຶ້ນໄດ້ບໍ່? ຢ້ານມັນລົງຕໍ່ຢູ່ເດີ ອໍເດີນີ້. ມາ ທຸກຢ່າງເປັນໄປໄດ້ ອາດຊິລົງມາຫຍອກເຮົາ, ແຕ່ວ່າລົງມາປະມານນີ້ນີ້ ໂອກາດທີ່ຈະຂຶ້ນຍາກແລ້ວເນາະ. ກົດຊື້ອອກຂາຍ ກົດຂາຍອອກຊື້ເນາະ. ວ່າຈັ່ງໃດ? ໄມ້ທີສອງເຮົາ ຄູນເງິນຖ້າເລີຍ ກາບບໍ່ດີດເນາະ. ມາ ອໍເດີນີ້ໄປ 50 ເລີຍ. ຈາກ 137 ເຫຼືອ 110 ແລ້ວເນາະ. ມາ ຍັງເຊື່ອໝັ້ນໃນເທັກນິກ 800,000 ລ້ານຢູ່ເນາະ. ຊີ້ຂຶ້ນແບບນີ້ມາ ປະມານ 15 ວິ. ມາ ຂາຍເລີຍ. ຍັງເຊື່ອໝັ້ນໃນເທັກນິກຢູ່ເນາະ. ຊີ້ຂຶ້ນມາຂາຍ. ໂອ້ ຈວດຂຶ້ນໄປລະ. ອໍ ແຮງຊື້ດັນຂຶ້ນແຮງເນາະ. ມາ ບໍ່ຢ້ານເນາະ. ອໍເດີນີ້ຕ້ອງສະຫຼັບໃຫ້ເຮົາງາມໆ. ຖ້າວ່າບໍ່ສະຫຼັບ ເຮົາໄດ້ all in ເນາະໄມ້ນີ້. ມາ ເຮົາຊິຄືນກຳໄລໃຫ້ຕະຫຼາດບໍ່? ລົງໄດ້ ລົງໄດ້ ອໍເດີນີ້ ລົງໄດ້ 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 ມາແລ້ວ. ລົງຍາວເລີຍໄດ້ບໍ່? ເວລາເຜື່ອຊິເບິດເນາະ 10 ວິສຸດທ້າຍ. ຂໍໃຫ້ເປັນແດງ ອໍເດີນີ້ 7 ວິ ຫ້າ ສີ່ ສາມ ສອງ ໜຶ່ງ ໂອເຄ. ອໍ ຂຶ້ນມາ 157 ເນາະ. ປອງ ຂອງແທ້ເນາະ. ປ້າ ພາດ ພາດເປັນພາດເລີຍເນາະ. ໜຶ່ງ ສອງ ສາມ ຫາກໍອອກສາມອໍເດີເນາະ ສາມອໍເດີ. ມາ ໄປຕໍ່ ໄປຕໍ່ 157 ແລ້ວເນາະ. ເອົາປາຍໄປເນາະ ວ່າຈະ 150 ແລ້ວຢຸດເນາະ. ດຽວຜ່ານໄປເນາະ ອໍເດີນີ້ບໍ່ທັນເນາະ. ມາ ໄປອີກເນາະ ເພາະວ່າເຮົາເອົາກຳໄລມາເທຣດ. ຖ້າວ່າເປັນຕົ້ນທຶນນີ້ເຮົາຕ້ອງຢຸດແລ້ວເນາະ. ເອົາກຳໄລມາໄປຕໍ່ໄດ້ເນາະ. ມາ ມາລຸ້ນເບິ່ງນຳກັນເນາະ ອໍເດີນີ້. ຖ້າອອກກະຈະຂາຍເນາະ ເພາະວ່າມັກສະຫຼັບເນາະ, ແຕ່ວ່າບໍ່ໄດ້ເບິ່ງເທັກນິກເນາະກີ້ນີ້. ໂຕນີ້ກະວິເຄາະໄປຊື່ໆເນາະ. ປິດຂຽວປິດແດງບໍ່ເປັນຫຍັງ ເຮົາບໍ່ໄດ້ອອກເນາະ. ຖ້າອອກຈະຂາຍປິດແດງໄດ້ບໍ່? ຕຶບ ບໍ່ໄດ້ເນາະ. ສະແດງວ່າເຮົາອອກນີ້ເຮົາຊິພາດເນາະ ອໍເດີນີ້. ມາ ອໍເດີນີ້ວ່າຈັ່ງໃດ? ອໍເດີນີ້ເທັກນິກເຮົາຊີ້ລົງມາເນາະ, ຊີ້ລົງມາແບບນີ້ ເຫັນບໍ່? Balance of Power ຊີ້ລົງມາເນາະ. ຈັດຊື້ເລີຍ ຊື້ເລີຍ ຊື້ເລີຍ ອໍເດີນີ້ ຈັດຊື້ຂຶ້ນໄປ. ວ່າຈັ່ງໃດ? ສະຫຼັບແດງບໍ່? ສະຫຼັບແດງເນາະ. ຂຽວຂຶ້ນເລີຍບາດນີ້ ຂຽວຂຶ້ນໄປ ຂຽວຂຶ້ນໄປ ຂຶ້ນໄປ ຂຶ້ນໄປງາມໆ. ໄດ້ບໍ່ ໄດ້ບໍ່? ຂຶ້ນຍາວໆໄດ້ບໍ່? ຄັນວ່າປະມານນີ້ນີ້ຍັງບໍ່ອຸ່ນໃຈປານໃດເນາະ. ຖ້າດັນຂຶ້ນໄປອີກນີ້ ເອີຍະ ສັ່ນລະຫວາເນາະ. ມາ 7 ວິສຸດທ້າຍ ຫ້າ ສີ່ ສາມ ສອງ ອຶບ ນີ້ ງາມໆ ງາມໆ ຈາກ 137 ຂຶ້ນມາ 164 ເນາະ. ອອກໄປສີ່ອໍເດີເນາະ ສີ່ອໍເດີ ນີ້ ໜຶ່ງ ສອງ ສາມ ສີ່ເນາະ ພາດສອງ ວິນສອງເນາະ. ຢຸດເລີຍເນາະ ດຽວເປັນ EP ຕໍ່ໄປເນາະ. ຢາກເທຣດຫຼາຍໆຮອບເນາະ ໄປຕໍ່ ໄປຕໍ່ເລື້ອຍໆນີ້ບໍ່ໄດ້ເນາະ. ຈາກ 137 ຂຶ້ນມາ 164 ເນາະ ກະກຳໄລຫຼາຍແລ້ວເນາະ ກຳໄລຖືວ່າຫຼາຍເຕີບເນາະ. ມາ ເຮົາຊິສານຕໍ່ໃນຮອບຕໍ່ໄປເນາະ. ຮອບນີ້ກະຈະປະມານນີ້ເນາະ ພາດສອງ ວິນສອງເນາະ ຮອບນີ້ ຖືວ່າໂອເຄເລີຍ. ສຳລັບຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ຕິດຕາມ EP ຕໍ່ໄປເນາະ ວ່າເຮົາຍັງບໍ່ຂາດທຶນເນາະ ຜ່ານມາສີ່ຫ້າ EP ແລ້ວເນາະ. ດຽວຕິດຕາມ EP ທີ 6 ຕໍ່ໄປເນາະ ດຽວຈະເທຣດອີກເນາະ. ດຽວລໍຖ້າຈັງຫວະອີກກ່ອນ ຖ້າວ່າເຂົ້າຕໍ່ນີ້ໂອກາດທີ່ຈະເສຍນີ້ສູງເລີຍເນາະ. ນີ້ກະພາດສອງ ວິນສອງເນາະ ບໍ່ມີບັນຫາເນາະ ຮອບນີ້ຄູນເງິນໄດ້ ມີກຳໄລເນາະ. ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ມີຄວາມຮູ້ແທ້ເນາະ ຈຶ່ງເຂົ້າມາ. ສຳລັບຄລິບນີ້ຂໍຂອບໃຈ.